ສະບາຍດີທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍ. ມື້ນີ້ບ່າວຕຽງຄຳກໍມີເລື່ອງມານຳສະເໜີ ເປັນເລື່ອງດີໆທີ່ສຸດຂອງເມືອງນາກາຍຂອງພວກເຮົາເນາະ. ຕະຫຼອດໄລຍະເວລາທີ່ເມືອງນາກາຍຂອງພວກເຮົາຕັ້ງເປັນເມືອງໃໝ່ຂຶ້ນມາຕັ້ງແຕ່ 30 ປີຄືນຫຼັງ ກະເດີນທາງມາຮອດມື້ນີ້ ທາງອຳນາດການປົກຄອງເມືອງ ສົມທົບກັບບ້ານ ແລ້ວກະຊາວບ້ານໝົດທຸກທ່ານເນາະ ກໍຮ່ວມຈິດຮ່ວມໃຈກັນ ມື້ນີ້ມາສະເຫຼີມສະຫຼອງຫໍຫຼັກເມືອງຂອງເມືອງນາກາຍ ເປັນຫໍຫຼັກເມືອງແຫ່ງແລກຂອງເມືອງພວກເຮົາ. ກໍຖືວ່າຫໍຫຼັກເມືອງແຫ່ງນີ້ນີ້ໄດ້ສ້າງຂຶ້ນມາໃນປີ 2025 2026 ກໍສຳເລັດເນາະ. ມື້ນີ້ກໍເປັນມື້ງາມຍາມດີທີ່ພວກເຮົາຈະໄດ້ມາສະເຫຼີມສະຫຼອງ ເພື່ອເປັນມິ່ງຂວັນໃຫ້ກັບຊາວເມືອງນາກາຍຂອງພວກເຮົາ ໃນການມີຫໍຫຼັກເມືອງທີ່ສວຍງາມແບບນີ້. ເຊິ່ງພາບບັນຍາກາດຄວາມສາມັກຄີຂອງພີ່ນ້ອງຊາວບ້ານອຸດົມສຸກ ເມືອງນາກາຍ ແຂວງຄຳມ່ວນຂອງພວກເຮົາ ຈະເປັນແນວໃດນັ້ນ ຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບບ່າວຕຽງຄຳນາກາຍໄດ້ເລີຍ. ວັດບ້ານອຸດົມສຸກ ເມືອງນາກາຍ ແຂວງຄຳມ່ວນ ເຊິ່ງເປັນບ້ານໃນຕົວເມືອງເອກຂອງເມືອງນາກາຍ ເປັນບ້ານທີ່ບ່າວຕຽງຄຳຢູ່ເນາະ. ກໍສະບາຍດີເນາະທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍ. ມື້ນີ້ກໍຈະໄດ້ມາຊ່ອຍວຽກຊ່ອຍງານທາງບ້ານທາງວັດ ເພື່ອທີ່ຈະກະກຽມ ຫ້າງຫາກະກຽມພິທີການສະເຫຼີມສະຫຼອງ ເວົ້າເລື່ອງຫໍຫຼັກເມືອງ ເມືອງນາກາຍຂອງພວກເຮົາເນາະ. ເພິ່ນຈະມີການຍໍຍອດຊ່ອຟ້າເນາະ. ມື້ນີ້ກໍເລີຍຮັບໜ້າທີ່ມາເອົາເຄື່ອງຢູ່ວັດ ເພື່ອລົງໄປຫ້າງຫາກະກຽມຢູ່ທີ່ຫໍຫຼັກເມືອງ ເມືອງນາກາຍຂອງພວກເຮົາ. ຕອນນີ້ທັງອາຈົວ ທັງຄູບາເພິ່ນກະມາຂົນເອົາເຄື່ອງ, ແຕ່ວ່າຕຽງຄຳກໍມາຊ່ອຍເພິ່ນເນາະ, ເອົາລົດມາຂົນເອົາເຄື່ອງຊ່ອຍເພິ່ນກະກຽມ. ຮັບໜ້າທີ່ພີ່ນ້ອງ, ຮັບໜ້າທີ່ຊ່ອຍກັນ ຄົນລະໄມ້ຄົນລະມື, ເຮົາມີອີ່ຫຍັງເຮົາກໍຊ່ອຍກັນເນາະ. ວຽກງານພັດທະນາບ້ານເມືອງ ຖ້າເຮົາບໍ່ພາກັນເຮັດ ຊິໃຫ້ໃຜເຮັດເນາະ? ເຮົາກໍຕ້ອງຮ່ວມແຮງຮ່ວມໃຈກັນ. ມັນບໍ່ແມ່ນໜ້າທີ່ຂອງຄົນໃດຄົນໜຶ່ງ, ແຕ່ມັນເປັນໜ້າທີ່ຂອງໝົດທຸກຄົນເນາະ ໃນການເຮັດວຽກສ້າງສາພັດທະນາບ້ານເມືອງ. ຖ້າໃຫ້ຜູ້ໃດຜູ້ໜຶ່ງເຮັດຜູ້ດຽວ ບໍ່ປະສົບຜົນສຳເລັດດອກພີ່ນ້ອງ, ເຮົາຕ້ອງຊ່ອຍກັນ. ໃສ່ ເອົາໂຕອັນນີ້ມາຂຶ້ນໃສ່ພະບໍ? ດຽວມາຂົນເອົາ ອໍ ເອົາໄປເບິດເລີຍບໍ? ສາມາດເອົາໄວ້ ໄປໃສ່ຖົງພາຍໄປໂລດ ຫາຖົງຢາງໃສ່ ໄປ ໂອ້ ເພິ່ນເຮັດເປັນຊຸດແບບນີ້ເລີຍເນາະ, ເຮັດເປັນຊຸດແບບນີ້ຄັກເນາະ. ໄດ້ຢູ່ດອກ. ເອົາ ດຽວຄົນພຸ້ນລະພີ່ນ້ອງເອີຍ ກຽມນີ້ລະ ຫໍຫຼັກເມືອງ. ຫໍຫຼັກເມືອງ. ດຽວເຮົາມາເບິ່ງຄວາມສາມັກຄີຂອງພໍ່ແມ່ພີ່ນ້ອງຊາວບ້ານອຸດົມສຸກ ເປັນຫຼັກເລີຍເດ້ມື້ນີ້ເດ້. ມື້ນີ້ກໍຊິແມ່ນໜ່ວຍ 1 ຫາໜ່ວຍ 10 ໜ່ວຍ 1 ຫາໜ່ວຍ 10. ກຽມງານຕົວນັ້ນທາງໃນ. ເອົາສັນໂລກມາໃສ່ແລ້ວຕົວນີ້ ເອົາສຸດທາງມາໃສ່ແລ້ວ. ເພິ່ນກຳລັງຕົບແຕ່ງທາງນີ້. ໂອ້ ແມ່ອອກຈັນໄທ ສະບາຍດີແມ່ອອກ. ສະບາຍດີ. ແມ່ອອກກໍມາເນາະ. ມາເລີຍ ມາຫາງານກະກຽມ ໂດຍ ບ້ານເມືອງເພິ່ນນີ້ແຫຼະ. ໂອ້ຍ ແມ່ອອກຈັນໄທມາເສີກະ ມັນກະແລ້ວໄວຫັ້ນແຫຼະ. ແມ່ນ ກະແລ້ວນຳບ້ານນຳເມືອງນີ້ແຫຼະ. ມາເບິ່ງພະອາຈານເພິ່ນກະກຽມ. ອັນນີ້ຄືຕິດຕາຕິດດັງອະຫຍັງ? ຖັງເກົ້າ. ຖັງເກົ້າ. ອ້າວ ນີ້ຄືການຫ້າງຫາກະກຽມ. ອັນນັ້ນແມ່ບ້ານເດີ ອັນງາມໆນະ ບໍ່ແມ່ນຜູ້ສາວທາງໃດເດີ ແມ່ບ້ານເດີ ສະບາຍດີເດີ. ຄືງານພວກເຮົາກໍຊິເລີ່ມວັນທີ 1 ພີ່ນ້ອງ ວັນທີ 1 ເດືອນ 4 ເນາະ ເປັນມື້ງາມຍາມດີທີ່ຈະຕ້ອງໄດ້ເຮັດງານສະເຫຼີມສະຫຼອງ. ໂອ້ ທັງໜ່ວຍ 1 2 3 4 5 6 7 8 9 10 ໂບ້ຍດຳເທົ່າແອັດ ອ້າວ ໂອ້ ຄັກໆໆ ທາງພີ້ ໂອ້ ຜູ້ບ່າວກໍມີ. ໂອ້ຍ ພີ້ໆ ເບິ່ງຄວາມສາມັກຄີທາງເຮົາ. ປ້າ ມີແຕ່ຜູ້ສາວສ່ຳນ້ອຍມາເຮັດຊ່ອຍກັນ ມີແຕ່ຜູ້ແຊຜູ້ສາວມາເຮັດເຕັມພຸ້ນນະ ມາເອົາບຸນເອົາສິນເອົາທານ ຜູ້ສາວ ຜູ້ສາວເກົ່າ ຜູ້ສາວເບີ 2. ໂອ້ຍ ເນາະ ສະອອນ ສະອອນ ໂຫ ຜູ້ສາວບໍ່ໜາວແຂ້ວບໍ່ ຜູ້ສາວເອີຍ? ໂດຍ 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 ທາງພີ້ກຳລັງງານປະດັບເອ ເອຍອງ ເອຍອງ ເພິ່ນເວົ້າ. ຮະ? ມະພ້າວຫ້າວ ກ້ານມະພ້າວຫ້າວ. ເອົາມາສຽບອັນນີ້ ມັນບໍ່ມີແລ້ວຕິບໍ ມະພ້າວຫ້າວຢູ່ຊິເດີບາດນີ້. ເອົາ ເອົາເນາະ ອັນນີ້ຄືງານຫ້າງຫາກະກຽມສະເຫຼີມສະຫຼອງຫໍຫຼັກເມືອງ ກະເພິ່ນໄດ້ເລີ່ມຈັດຕັ້ງປະຕິບັດມາກະສາມສີ່ມື້ແລ້ວແຫຼະພີ້. ອັນນີ້ດອກຮັກ ດອກບົວຮັກ ດອກຮັກ ດອກແພງ ແລ້ວກະດອກດາວເຮືອງພຸ້ນ. ໂອ້ ງາມໆ ພີ່ນ້ອງ ຫຍິບໝາກເບັງ. ນີ້ຄືທີມງານການຫ້າງຫາກະກຽມເນາະ ທັງນີ້ທັງໜ່ວຍ ທັງໜ່ວຍເຮົາກໍມາເຮັດເດ້. ບໍ່ຕຽງກໍຢູ່ໜ່ວຍ 4 ເປັນມື້ພາລະກິດຂອງໜ່ວຍທີ່ເຮົາມື້ນີ້ ເກັບພາບໄວ້ອີກມື້ນີ້. ເຮົາມາເອົາໂຕະຕັ້ງ ເອົາໂຕະຕັ້ງໄປປະດັບປະດາ. ເມື່ອກີ້ນີ້ ເອົາ ດຽວ ໂອ້ຍ ພະຍໍ ນີ້ລະແຂງແຮງ ພະຊ່ວຍ ຄຸນພະຊ່ວຍ. ມາ ຈັບຄົນລະຟາກ ອຶບ ໄປ ນີ້ ບໍ່ມານັ່ງບໍ່ນີ້ ສະຫຼຽງ ນັ່ງສະຫຼຽງ ນັ່ງສະຫຼຽງ. ປານນີ້ກ່ອນ. ຕົວໃຫຍ່ ເອີ ບໍ່ໄດ້ດອກພະ ພະຊ່ວຍ. ຢ່າໄປເຂົ້າກ້າງ. ໄປ ເຮົາຖ້າເອົາຕົວນັ້ນ ເຮົາບັດນີ້ ເອົາ ຄວາມສາມັກຄີກັນພີ່ນ້ອງ ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ ເພິ່ນວ່າ. ເຮັດອີ່ຫຍັງກໍແລ້ວແຕ່ ຖ້າວ່າພວກເຮົາເຮັດພຽງແຕ່ຄົນໜຶ່ງຄົນດຽວມັນກໍນານແລ້ວ ຖ້າມີຄວາມສາມັກຄີກັນມັນກໍຊິສຳເລັດໄວ. ຄວາມສາມັກຄີຕື່ມອີກພີ່ນ້ອງ. ຫຼັງຈາກທີ່ໄປເອົາໂຕະເອົາຕັ່ງມາແລ້ວເນາະ ຕອນນີ້ຮອດຍາມເພນແລ້ວເດ້ ບາດນີ້ກໍໄດ້ເລີ່ມມີພາເຂົ້າພາປາມາ. ຜູ້ສາວນ້ອຍນະກໍມາແຕ່ງນຳພຸ້ນ. ປາໂຕ ໂອ້ ເຈົ້າມາແຕ່ງພາເຂົ້າເນາະ. ໂອ້ ແຕ່ງພາເຂົ້າ. ດຽວເຮົາເລາະເບິ່ງທາງນີ້ອີກ. ຊ່ອຍ ດຽວຂະໜາດ ມາເບິດບ້ານເລີຍພີ່ນ້ອງ ແຕ່ງກັນເປັນ ຄືບ້ານອຸດົມສຸກນີ້ມັນເປັນບ້ານທີ່ໃຫຍ່ ເປັນບ້ານໃຫຍ່ ແລ້ວກໍຕ້ອງໄດ້ລະດົມກັນ ລະດົມກັນ ທັງໜ່ວຍ 40 ກວ່າໜ່ວຍ ກໍແບ່ງໜ້າທີ່ກັນເຮັດ. ດຽວມາເບິ່ງໂຊນທາງນີ້ ມີຫຼາຍກຸ່ມ ມີຫຼາຍຈຸທີ່ເພິ່ນແບ່ງວຽກກັນເຮັດ. ນີ້ ເອົາມາເບິ່ງທາງນີ້ແດ່ ຈະ ຄືວ່າຍັງບໍ່ທັນໄດ້ເຫັນຜົນງານອັນ ທາງອັນ ໄອ້ນ້ອງໜ່ວຍ 4 ທາງເຮົາເດ້ນີ້ ມາເບິ່ງກ່ອນ ພາມາເບິ່ງເພ. ໂອ້ ອັນນີ້ເພິ່ນເອີ້ນຫຍັງນີ້ພໍ່ເຖົ້າ? ເພິ່ນເອີ້ນໄປສັງອັນນີ້? ຮະ? ອັນນ່າ ແມ່ນອັນອີ່ຫຍັງກໍ ຕົ້ນບໍ? ຕົ້ນເນາະ. ໂອ້ ຫຼາຍຊັ້ນແທ້ ຕົ້ນນີ້ຈັກຊັ້ນນີ້? ສອງ ສີ່ ຫົກ ແປດ ເກົ້າ ປາດໂທ້ ເກົ້າຊັ້ນ. ສະຫວັນທັງເກົ້າ. ເອົາແບບຍຸກເດີມໆເລີຍໄດ໋ນີ້ເນາະ ແຕ່ເກົ່າ ແຕ່ເດີມເຮົາກະຊິໃຊ້ໄມ້ໄຜ່ ໃຊ້ອັນນີ້ແຫຼະ ແບບຍຸກປັດຈຸບັນນີ້ແຫຼະ ເພິ່ນເຮັດເປັນຕົ້ນ ແຕ່ກໍຍັງບໍ່ທັນໄດ້ປະ. ຕົ້ນໂຕນີ້ເປັນຕົ້ນຮີດຕົ້ນຄອງແທ້ໆລະນີ້. ຫຶ? ໃຫ້ທາງຫຼັກ 20 ໄດ້ເຫັນ ເຫັນເບິດແຫຼະ ຫຼັກ 20 ໄດ້ເຫັນເບິດແຫຼະ. ແມ່ນໆ ເບິ່ງພີ່ນ້ອງ ບັນຍາກາດ ຕົ້ນອັນນີ້ຕົ້ນໄຮ ຕົ້ນໄຮນີ້ຕົ້ນເກົ່າແກ່ອີ່ຫຼີເດ້ ກ່ອນ ມັນໜ້າຈະກ່ອນເປັນເມືອງນາກາຍອີກ ຕົ້ນນີ້ເນາະ ແຕ່ກ່ອນຊິເປັນເມືອງຍົມມະລາດເນາະ. ບ່ອນຊົນຮົ່ມເລີຍເນາະພໍ່ເນາະ ບ່ອນນີ້ເນາະ ຜູ້ໃດຂຶ້ນມາກໍແມ່ນມາຊົນຮົ່ມຊົນເຢັນຢູ່ນີ້ແຫຼະ ບ່ອນພັກບ່ອນເຊົາ. ເຮົາທ່ຽວໄປນິຄົມເນາະ ກໍໄດ້ມາພັກນີ້ແຫຼະ ຍ່າງຂຶ້ນມາ. ເອົາ ເດ້ ເບິ່ງບັນຍາກາດການຕົບແຕ່ງ ກໍຍັງມີເວລາອີກ 2 ມື້ເນາະ ໃນການຕົບແຕ່ງງານ ເພື່ອທີ່ຈະສະເຫຼີມສະຫຼອງຫໍຫຼັກເມືອງ ເມືອງນາກາຍຂອງພວກເຮົາເນາະ ກໍຖືວ່າເປັນຫໍຫຼັກເມືອງທີ່ເພິ່ນໄດ້ສ້າງຂຶ້ນມາແບບງົດງາມ ງົດງາມອີ່ຫຼີ ເທົ່າທີ່ບ່າວຕຽງໄດ້ເຫັນມາກໍຄື ຫໍຫຼັກເມືອງ ເມືອງຂອງພວກເຮົານີ້ງາມ ມີທັງກອງດິນກອງຊາຍ. ປະດັບປະດາກະຖືວ່າໄດ້ຫຼາຍສົມຄວນແລ້ວເນາະ. ນີ້ຈຸດນີ້ຈຸດທີ່ເພິ່ນຊິມາສົມໂພດ ບ່າວຕຽງຄຳກະເອົາທຽນໄຊນຳເພິ່ນອັນໜຶ່ງ ປະດັບປະດາງົດງາມອີ່ຫຼີພີ່ນ້ອງ. ໂອ້ ອີ່ຫຍັງເນາະອັນນີ້ ວັນທີ 1 ແມ່ນຈະໄດ້ມີການສົມໂພດເນາະ. ສຳລັບວັນທີ 30 31 ກໍໜ້າຈະມີການຄົບງັນ ມີການຄົບງັນ ມີວົງດົນຕີມາລົງຍິ່ງໃຫຍ່ສົມຄວນເລີຍ. ກຳລັງສານ ເລື່ອງນີ້ແຮງຄັກ ນີ້ເປັນຕ່ອງໂສ້ ເປັນອັນນັ້ນມາເລີຍ. ໂອ້ ຄວາມງາມ ງາມໆ. ອັນນີ້ເປັນຂອງໜ່ວຍບໍ່ ຫຼືວ່າຂອງອີ່ຫຍັງເກາະ? ບັນດາໜ່ວຍ ອັນສ່ຽວໆ ບັນດາສ່ຽວ. ອໍ ສາລະພັດສ່ຽວ ສາລະພັດສ່ຽວ ທີມງານສາລະພັດສ່ຽວ ໄດ້ເຮັດອັນນີ້ມາ ຫ້າສ່ຽວໂຮມກັນ. ງາມ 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 ງາມ. ຄົນເຮັດກໍງາມ. ໂອ້ ຄວາມສາມັກຄີກັນສອງມືພຸ້ນເດ້ພີ່ນ້ອງນີ້ ບໍ່ທຳມະດາເດ້. ອັນນີ້ຄືໃຍແມງມຸມເນາະ. ຈັກຄົນເອກ? ທັງແມງມຸມໃຫຍ່ ເຈັດແປດຄົນ ພໍ່ແມ່ແມງມຸມ ພໍ່ແມ່ແມງມຸມ ລູກແມງມຸມ. ຄັກໆ ງາມໆໆ. ຊົມເຊີຍ ຊົມເຊີຍ ຄັກ ໂຊໃຫຍ່ ຄວາມສາມັກຄີຂອງຫ້າສ່ຽວ ສ່ຽວຮັກສ່ຽວແພງ ບັນດາສ່ຽວ ສາລະພັດສ່ຽວພີ່ນ້ອງ ສາລະພັດສ່ຽວ. ຕັ້ງໃຫ້ເດ້ນີ້ເດ້ ສ່ຽວແທ້ສ່ຽວວ່າເດ້. ຕັ້ງໂຮມຈິດໂຮມໃຈກັນເຮັດ. ໂອໄດ ສ່ຽວຫຼ້າ ສ່ຽວຈິດ ໂດຍ ສ່ຽວນ້ອຍ ໂດຍ ສ່ຽວວຽງໄຊ. ຮະ? ໂອ້ ໂດຍ ໂດຍ ໂດຍ. ໂອ້ ປານນີ້ເພິ່ນຈັກນະໂຍບາຍໃຫ້ໄດ໋ພີ່ນ້ອງເອີຍ. ເອົາ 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 ນີ້ ເອົາ ດຽວໄປເບິ່ງທາງພີ້ເດ້ ໂດຍ. ເອົາ ຂໍໃຫ້ສ່ຽວຮັກສ່ຽວແພງເພິ່ນໄດ້ບຸນຫຼາຍໆ ໃຫ້ເປັນສ່ຽວກັນຕະຫຼອດໄປ ທັງຊາດນີ້ ແລະ ຊາດໜ້າ ຊາດຮືພຸ້ນລະ ທຸກຊາດ ທຸກຊາດ. ແມ່ນ ໃຫ້ຮັກແພງກັນແບບຊີ້. ເອົາ ມາທາງພີ້ແດ່ໜ້ອຍໜຶ່ງ. ເອົາ ເຮັດໄປສັງອີກ ສອງສ່ຽວອີກບໍ່ ອັນນີ້ກໍໄດ້. ສອງດອງ ກຳລັງເຮັດຫໍ່ພະ ກຽມເຮັດອັນ ເພິ່ນຕັດສະໂຮຕອນນັ້ນ ເຊືອກຜູກຄໍ ຕັດເຊືອກຜູກຄໍ ປອງຜູກສອກ ອັນນີ້. ອັນນີ້ພະອາຈານເພິ່ນຂໍ ເພິ່ນເວົ້າວ່າ ໂອ້ຍ ມາມັດຜັກຫ້າຍອ້ອມພະໃຫ້ແດ່ເດີ ເພິ່ນເວົ້າ. ງານໂອ ໂອ້ ຂອບອົກຂອບໃຈ ໂອ້ ສາທຸ ອາຍຸໝັ້ນຂວັນຍືນ. ຜູ້ເຮັດວຽກລະ ຜູ້ເຮັດວຽກລະບໍ່ໄດ້ອັນນັ້ນດອກ ໃຫ້ຜູ້ເຮັດວຽກຊະ. ໄດ້ ໄດ້ ເອົາ ເອີຍ ຫົວອາຈານບອກ ນີ້ ຊາວໜຸ່ມມາຊ່ອຍວຽກຊ່ອຍງານ ຊົມເຊີຍແລ້ວ. ມີຜູ້ສາວແລ້ວບໍ່ເຮີ້ຍ? ຮະ ຍັງບໍ່? ຍັງໂສດແມ່ນບໍ່? ໂອ້ ໝັ້ນປານນີ້ເອົາຢູ່ບໍ່ຜູ້ສາວກໍໄດ້ເນາະ? ໝັ້ນປານນີ້ເອົາແດ່. ບັນຍາກາດການມາກະກຽມງານ ກະດຽວຈະຖ່າຍໃຫ້ພີ່ໃຫ້ນ້ອງເບິ່ງ ການກະກຽມງານຕ່າງໆເນາະ. ນີ້ເບິ່ງເພິ່ນເຮັດນີ້ ໂອ້ ອະລັງການອີ່ຫຼີເລີຍພີ່ນ້ອງ. ໄປໆມາໆແລ້ວຍັງມາທ່ຽວແຍງແຕ່ອັນນີ້ລະ. ຊິເອົາແຂນຢູ່ໃສນີ້ເອື້ອຍ? ເອົາແຂນ ຄ້າຍໆກັບທຸງເນາະ. ຄັກໆໆໆ ຄັກຫຼາຍ ຄັກຫຼາຍ. ຮະ? ງາມ ງາມ ງາມ. ແລ້ວກໍມັດ ແລ້ວກໍເອົາໃສ່ໄມ້ແມ່ນບໍ່? ໃສ່ໄມ້ ຕົວນີ້ກໍແມ່ນນະ ປະດັບນະ ເປັນແພຕະໂລ ແພຕະໂລທຸງ. ຍາວຈັກແມັດເອື້ອຍ? ຈັກຜືນ? ສອງຜືນ. ນີ້ໆໆ ຄັກໆໆໆ ຄັກຫຼາຍ. ເອົາ ເຮັດໄດ້ສ່ຳໃດເຮົາກໍເຮັດ. ແມ່ນໆ ຊ່ອຍກັນຄົນລະອັນ ເພື່ອປະດັບປະດາ. ຖ້າລໍເບິ່ງມື້ງານເດີພີ່ນ້ອງ ວັນທີ 1 ເດືອນ 4 ປີ 2026 ເນາະ ໃນການສະເຫຼີມສະຫຼອງຫໍຫຼັກເມືອງຂອງພວກເຮົາເນາະ ກໍເປັນຈຸດທີ່ວ່າສູນລວມຈິດໃຈຂອງຊາວເມືອງນາກາຍທຸກຄົນ ແລ້ວກໍໂດຍສະເພາະແມ່ນຊາວບ້ານອຸດົມສຸກ ຂ ອງພວກເຮົາທີ່ມີຄວາມສາມັກຄີກັນທຸກຄົນເລີຍ ຮ່ວມສ້າງຮ່ວມສາພັດທະນາບ້ານເມືອງຂອງພວກເຮົາໃຫ້ເປັນເສົາຫຼັກເສົາແກ່ນໃຫ້ກັບບ້ານເມືອງເຮົາ. ນີ້ ທາງນີ້ມາແຕ່ໜ່ວຍໃດເດ້ ທາງນີ້ນີ້? ຮະ? 27 ມາ ໜ່ວຍ ບໍ່ທັນໝູ່ ໜ່ວຍ 27 ແມ່ນ ກະທັນແລ້ວເດ້ຊັ້ນນະ ມາບໍ່ທັນໝູ່ເຊົ້ານີ້. ແລ້ວມາຕອນງ່າຍເນາະ. ແມ່ນ ໜ່ວຍ 27 ນີ້ມີໄປສັງລົງມາ? ມີແຈ່ວປາ ມີແຈ່ວປາ. ອີແມ່ໄດ້ໜ່ວຍໃດອີແມ່? ໃຫ້ຖາມໜ່ອຍເດີ ບໍ່ແມ່ ໜ່ວຍໃດ? ເພື່ອນໃຜມີສຽມ ກູວ່າຢືມແດ່. ໜ່ວຍ 30 ທາງນີ້ເນາະ. ຮະ? ບໍ່ມີຫວາ? ເບິ່ງຊິປະກາດຫາສຽມເບິ່ງເດີ. ເອົາບໍ່? ນີ້ອາຫານເຕັມບາດນີ້. ປ້າແກ້ວຢູ່ໜ່ວຍໃດກໍ? 29 ບໍ່ໄດ້ບອກເລກໃນນີ້ເນາະ. ບໍ່ໄດ້ບອກເລກເດີ. ນີ້ມາເບິ່ງທາງພີ້ນຳ ອັນນີ້ກໍໜ່ວຍ ທາງນີ້ເພິ່ນໜ່ວຍໄປສັງເດ້ ທາງນີ້ນີ້. ທາງໜ່ວຍໃດ ທາງນີ້ໜ່ວຍທາງໃດ ທາງນີ້ ໜ່ວຍ ໂອ້ 29 ໂອ້ 29 30 ໂອ້ 27 ກໍມາຮ່ວມນຳ 27 ມາບໍ່ທັນມື້ເຊົ້ານີ້ 29 30 ມາຄ່ຳມື້ນີ້ ຖືວ່າທຸກໜ່ວຍເລີຍໄດ໋ພີ່ນ້ອງ ມາ. ບ່າວຕຽງລະຢູ່ໜ່ວຍ 4 ນະ ໜ່ວຍ 4 1 2 ໜ່ວຍ 1 ຫາໜ່ວຍ 10 ລະແມ່ນອອກແຮງງານຄາບເຊົ້າ. ມີຕຳໄດ໋ ມື້ນີ້ມີຕຳ ຕຳໝາກຖົ່ວໝາກແຕງ ແກງໜໍ່ໄມ້ ຕາແຊບແທ້ເຮີ້ຍ. ເຈົ້ານີ້ ເຈົ້າມາຊ່ອຍຫຍັງ ເຈົ້ານີ້? ຮະ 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 ຢ້ານແລ້ວ ຢ້ານແລ້ວ ຢ້ານລະ ກຽມລະ. ຜູ້ທາງນັ້ນງາມລະ ປາດໂທ້ ດຽວເຂົ້າໄປເບິ່ງທາງໃນກ່ອນ ຈັກໜ້ອຍໜຶ່ງເບິ່ງ ເລາະເບິ່ງດູ ເລາະເບິ່ງທາງໃນຢູ່. ຄືວ່າງາມແທ້ ຄືວ່າງາມແທ້ທາງນີ້ນີ້. ທາງໜ່ວຍພີສັງກັນນີ້ ໜ່ວຍພີສັງ ໜ່ວຍລວມບໍ່? ໜ່ວຍລວມເບິດບ້ານ. ໂອ້ຍ ດອກດາວເຮືອງ ອັນນີ້ແຫຼະ ຊິຮຸ່ງຊິເຮືອງ ບ້ານເມືອງຮຸ່ງເຮືອງກະຍ້ອນເອົາດອກດາວເຮືອງພີ້. ອັນນີ້ກຳລັງສ້າງ ອັນນີ້ເບິ່ງດູພວກ ໂອ້ຍ ດອກດາວເຮືອງ ມີແຕ່ຄົນງາມໆເຮັດກັນເນາະ ມີແຕ່ຄົນງາມໆ. ພີ້ເບິ່ງໂຕແລ້ວພີ້ ພີ່ນ້ອງພີ້. ນີ້ໆ ສຳເລັດແລ້ວນີ້ ຄັກໆໆ ງາມຂະໜາດ. ໝາກເບັງກໍຫຼາຍໆເດ້ພຸ້ນ ດອກດາວເຮືອງງາມໆໆ. ອັນນີ້ເພິ່ນໃຫ້ເຮັດຈັກອັນນີ້ແມ່? ເພິ່ນເຮັດຈັກອັນ? ເຮັດບໍ່ມີກຳນົດບໍ? ໂອ້ ທາງນັ້ນກໍຈົນເຕັມ ພັນ ປ້າ ໝາກເບັງພັນເດ້ 1,000 ຄູ່. ໂອ້ 1,000 ຄູ່ກໍເປັນ 2,000 ກິ່ງ 12 ຄູ່ເນາະແມ່ເນາະ. ອໍ 12 ຄູ່ກໍເປັນ 24 ໂອ້ ທາງພຸ້ນ ໂຕ ກະກຽມງານຕັ້ງແຕ່ວັນທີ 26 ຈົນຮອດວັນທີ 31 5 ມື້ ມີເວລາຕຽມງານ. ຖ້າບໍ່ມີຄວາມສາມັກຄີກັນອີ່ຫຼີນີ້ ຍາກເດີພີ່ນ້ອງ ຍາກແຮງ. ພວກເຮົາມີຄວາມສາມັກຄີກັນແລ້ວກະສຳເລັດແລ້ວໄວເນາະ. ນີ້ໆ ງາມໆໆ. ຜູ້ນຳພາ ພະອາຈານໃຫຍ່ ພະອາຈານສຸນັນຕະ ສິດທິເດດ ເປັນຜູ້ທີ່ມີລິດເດດທີ່ສຸດຢູ່ໃນຂົງເຂດນີ້ລະ. ເວລາເພິ່ນເປັນໄອ ເພິ່ນກໍຊິບໍ່ໄດ້ໄປໂຮງໝໍ ໄດ້ຊື້ຢາມາກິນເອງ. ບໍ່ແມ່ນປົວເດີ ຊື້ຢາມາ. ຜູ້ທີ່ມີລິດເດດ ຊື້ຢາ ຍັງຊື້ຢາຄືເກົ່າ. ທັງເຈົ້າເມືອງເຈົ້ານາພະສົງໄທເຮົານະ ພີ່ນ້ອງຜູ້ຫຼັກຜູ້ໃຫຍ່ ຊີ້ນຳນຳພາວຽກງານທາງພະພຸດທະສາສະໜາໄທເຮົາ ກໍໄດ້ເພິ່ນນີ້ລະ ເປັນຫຼັກເປັນແກ່ນໃຫ້. ອັນນີ້ເປັນເສົາຫຼັກເມືອງແທ້ໆເລີຍແຫຼະພີ່ນ້ອງ. ຕອນນີ້ເພິ່ນກຳລັງສານຕາຂ່າຍ ຄ້າຍໆໃຍແມງມຸມເນາະ ອາຍາເນາະ. ເອົາ ເຮັດເຂົ້າໄປ ເຮັດເຂົ້າໄປ. ໂອ້ ສອງຄົນນີ້ໝັ້ນແທ້ ເຮັດຄັກແທ້ ງາມແທ້. ດອງ ສອງດອງ ສອງດອງ. ຜ້າຖອຍ ຜ້າຖອຍ ຍາດໂຍມທັງຫຼາຍ ສາທຸ ຕຽມຮັບຜ້າຖອຍເດີ. ໂອ້ຍ ປານນີ້ເພິ່ນຈັ່ງແລ້ວເນາະ. ຕອນນີ້ທາງພໍ່ແມ່ຄູບາອາຈານກໍໄດ້ສັນພັດຕາຫານເພນແລ້ວ ຍາດໂຍມທັງຫຼາຍກໍກຽມລ້າງໄມ້ລ້າງມື ໂຍມເອີຍ ເພິ່ນວ່າກິນເຂົ້າຮ່ວມພາ ກິນປາຮ່ວມຫ້ວຍ ກິນກ້ວຍຮ່ວມຫວີ ກິນປີຮ່ວມກາບ ອາບນ້ຳຮ່ວມວັງ ຟັງທຳຮ່ວມສາລາ. ສັນຍາດໂຍມທັງຫຼາຍທີ່ມາຕົກແຕ່ງງານໃນມື້ນີ້ ຕົກແຕ່ງຫໍຫຼັກເມືອງ ເພື່ອເຮົາຈະໄດ້ສູດສົມໂພດ ສູດປະລິດຕະມົງຄຸນ ສູດສົມໂພດ ໝົດຄືນຕະຫຼອດແຈ້ງໃນວັນທີ 1 ຕອນເຊົ້າມາວັນທີ 2 ມີການຕັກບາດຖວາຍສັງຄະທານ ຍົກຍອດເສົາຟ້າຂຶ້ນສູ່ຫໍຫຼັກເມືອງ. ທ່ານ ງານນີ້ໃນເມືອງເຮົາກໍຖືເປັນງານໃຫຍ່ພໍສົມຄວນເນາະ ຂ້ານ້ອຍເນາະ. ຍາດໂຍມທັງຫຼາຍໃນ 35 ໝູ່ບ້ານ ເວົ້າສະເພາະກັບບ້ານອຸດົມສຸກເຮົາ 42 ໜ່ວຍ ກໍມີຄວາມສາມັກຄີ ໄດ້ມາຮ່ວມກັນສ້າງຄວາມສາມັກຄີ ຕົກແຕ່ງປະດັບປະດາໜ້າງານ ຫຍິບຂັນມາເບັງ ເຖົ້າຂຸນຄຸນນາຍກໍພ້ອມພັບກັບກັນເນາະ ຂ້ານ້ອຍເນາະ. ສັນຍາດໂຍມທັງຫຼາຍ ກະກຽມເດີ ຂ້ານ້ອຍເດີ ກຽມລ້າງໄມ້ລ້າງມື ເພື່ອກິນອາຫານເພນ. ຄູບາອາຈານເພິ່ນກໍສັນແລ້ວ ຍາດໂຍມກໍກິນເນາະ ຂ້ານ້ອຍເນາະ. ສາທຸ ສາທຸ ຂໍອະນຸໂມທະນານຳເດີ. ທັງໜ່ວຍຫຍັງມື້ນີ້ ຄ່ຳເພນ ໜ່ວຍ 20 ນະ 29 30 ເນາະ ຂ້ານ້ອຍເນາະ. ໜ່ວຍ 29 30 ກໍຂໍອະນຸໂມທະນາສ່ວນບຸນສ່ວນກຸສົນນຳເດີ ຂ້ານ້ອຍເດີ. ທັງເຈົ້າພາບເຈົ້າສັດທາເນາະ ຂ້ານ້ອຍເນາະ. ພໍ່ແມ່ຄູບາອາຈານເຮົາກໍຫຼາຍສົມຄວນເນາະ ຂ້ານ້ອຍເນາະ. ສາທຸ ສາທຸເດີ ຂ້ານ້ອຍເດີ. ພະອາຈານເພິ່ນກະສັນແລ້ວເປັນທີ່ຮຽບຮ້ອຍນີ້ລະພີ່ນ້ອງ. ກະຄືຕໍ່ໄປກະຄືໜ້າທີ່ຂອງຜ້າຖອຍເພິ່ນວ່າເນາະ. ຜ້າຖອຍກະຄືຜ້າເຂົ້າທີ່ຫຼັງຈາກທີ່ພະເພິ່ນສັນແລ້ວ ແລ້ວພວກເຮົາກະເອົາມາກິນ ເພິ່ນເອີ້ນວ່າຜ້າຖອຍ. ອ້າວ ຜ້າຖອຍມາ ບັດນີ້ກະທຸກຄົນທີ່ມາຮ່ວມງານກະຊິໄດ້ກິນເຂົ້າສາມັກຄີກັນຕື່ມ. ຜ້າຖອຍເນາະນີ້ເນາະ ຜ້າຖອຍ ອັນນີ້ລະເພິ່ນເອີ້ນຜ້າຖອຍ. ຜ້າຖອຍ ໂຫ ຜ້າຖອຍ. ພວກເຮົາຢູ່ຈົນຮອດຜ້າຖອຍໄດ້ ແຕ່ເຮົາກໍໄດ້. ຍັງບໍ່ທັນໄດ້ງາມບໍ? ໂອ້ຍ ແຊວໆເລີຍ. ເອົາ ຜ້າຖອຍ ຜ້າຖອຍບັດນີ້. ເຂົ້າກິນນ້ຳແລ້ວ ຂໍແຜ່ແຮງໆເນາະ ຢາກຟັງ ພີ່ ຂອບໃຈໜ່ວຍ 29 ໜ່ວຍ 30 ທີ່ລົງມາຄ້ຳອາຫານເນາະ ໃຫ້ຄົນທີ່ມາເຮັດວຽກເຮັດງານໄດ້ກິນນຳກັນ. ໄປເລີຍເນາະ ຕົກແຕ່ງໃຫ້ມັນແລ້ວມື້ນີ້ ມື້ອື່ນເຮັດວຽກໃໝ່ຍັງຫຼາຍເນາະ. ສາວໄທ ຜ້າຖອຍ ແມ່ບ້ານເອີຍ ນາຍບ້ານ ຜ້າຖອຍ.